ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ອະນຸມັດແຜນການກໍ່ການຮ້າຍ ຫຼືວ່າແຜນການລອບສັງຫານໃຫ້ກັບໜ່ວຍງານສືບລາຊະການລັບ ຫຼືວ່າ CIA ຂອງສະຫະລັດອາເມລິກາ. ທັງນີ້ກໍເພື່ອໃຫ້ໜ່ວຍງານ CIA ນັ້ນເຂົ້າໄປກໍ່ກວນ ແລະ ລອບສັງຫານບຸກຄົນສຳຄັນໆຂອງເວເນຊູເອລາແລ້ວ, ລວມທັງປະທານາທິບໍດີ ນິໂຄລັສ ມາດູໂຣ ຂອງເວເນຊູເອລານຳ, ທ່ານຜູ້ຊົມ. ເຊິ່ງທຣຳໄດ້ບອກວ່າ ການຕັດສິນໃຈປະຕິບັດການໃນຄັ້ງນີ້ມີສອງເຫດຜົນດ້ວຍກັນ ຄື ທຣຳໄດ້ກ່າວຫາວ່າປະເທດເວເນຊູເອລານັ້ນ ໄດ້ສົ່ງນັກໂທດຈຳນວນຫຼາຍເຂົ້າໄປໃນປະເທດສະຫະລັດອາເມລິກາ. ສອງ, ພວກເຂົາໄດ້ສົ່ງຢາເສບຕິດເຂົ້າໄປໃນສະຫະລັດອາເມລິກາຜ່ານທາງເຮືອເປັນຈຳນວນຫຼາຍ. ນີ້ຄືສອງເຫດຜົນສຳຄັນທີ່ທຣຳໃຊ້ເປັນຂໍ້ອ້າງໃຫ້ກັບໜ່ວຍງານ CIA ເຂົ້າໄປປະຕິບັດການລອບສັງຫານບຸກຄົນສຳຄັນຂອງເວເນຊູເອລາໃນເວລານີ້. ໃນເມື່ອກ່ອນນັ້ນ, ສະຫະລັດອາເມລິກາກໍໄດ້ພະຍາຍາມອ້າງເຫດຜົນຕ່າງໆນານາມາແລ້ວ. ທັງນີ້ກໍເພື່ອໃຊ້ເປັນຂໍ້ອ້າງໃນການບຸກໂຈມຕີ ແລະ ຍຶດຄອງປະເທດເວເນຊູເອລາ ຫຼື ຍຶດຄອງປະເທດອື່ນນັ້ນເອງ. ນອກຈາກນັ້ນ, ສະຫະລັດອາເມລິກາເອງກໍຍັງເຄີຍສົ່ງໜ່ວຍຮົບ ຫຼືວ່າໜ່ວຍໂຈມຕີພິເສດ ບຸກໂຈມຕີ ແລະ ຊື້ຈ້າງຈອບອອຍນາຍພົນ, ນາຍທະຫານຂອງເວເນຊູເອລາ ເພື່ອໃຫ້ກໍ່ລັດຖະປະຫານຜ່ານມາແລ້ວ, ໂດຍສະເພາະໃນສະໄໝ ຈວນ ກວຍໂດ ເປັນຜູ້ນຳຝ່າຍຄ້ານ, ແຕ່ບໍ່ປະສົບຜົນສຳເລັດ. ການອອກມາໃຫ້ເຫດຜົນແບບນີ້ຂອງສະຫະລັດອາເມລິກາ ເພື່ອໂຄ່ນລົ້ມອຳນາດການປົກຄອງຂອງທ່ານ ມາດູໂຣ ແລະ ຜູ້ນຳຊາດອື່ນໆນັ້ນ ບໍ່ແມ່ນເລື່ອງໃໝ່ສຳລັບສະຫະລັດອາເມລິກາ ແລະ ບໍລິວານ. ພວກເຂົາມັກໃຊ້ຂໍ້ອ້າງນີ້ ແລະ ມັກໃຊ້ແຜນນີ້ມາໂດຍຕະຫຼອດ, ຖືເປັນເລື່ອງທຳມະດາສຳລັບພວກເຂົາໄປແລ້ວ ແລະ ພວກເຂົາເອງກໍບໍ່ໄດ້ຮູ້ສຶກວ່າມັນເປັນການລະເມີດສິດທິມະນຸດ ແລະ ເປັນການລະເມີດກົດໝາຍລະຫວ່າງປະເທດຢ່າງຮຸນແຮງແຕ່ຢ່າງໃດ. ສ່ວນວ່າຂໍ້ກ່າວຫາທີ່ສະຫະລັດອາເມລິກາກ່າວຫາໃຫ້ເວເນຊູເອລາວ່າ ໄດ້ສົ່ງນັກໂທດເປັນຈຳນວນຫຼາຍເຂົ້າໄປໃນສະຫະລັດອາເມລິກາ ຖືເປັນເລື່ອງທີ່ຮັບບໍ່ໄດ້, ເພາະຄົນເຫຼົ່ານັ້ນບໍ່ແມ່ນຄົນດີ. ຂະນະດຽວກັນ, ສະຫະລັດອາເມລິກາກໍບໍ່ມີຫຼັກຖານໃດໆທັງສິ້ນທີ່ຈະມາຢັ້ງຢືນວ່າ ຄົນເຫຼົ່ານັ້ນເປັນນັກໂທດ ຫຼືວ່າເປັນຄົນບໍ່ດີ. ອາເມລິກາໃຊ້ພຽງລົມປາກກໍສາມາດກ່າວຫາໃຫ້ປະເທດອື່ນຈາກຂາວໃຫ້ກາຍເປັນດຳໄດ້ແລ້ວ. ການປ່ອຍນັກໂທດເຂົ້າປະເທດສະຫະລັດອາເມລິກາ ຖືເປັນສິ່ງທີ່ອາເມລິກາບໍ່ມັກ, ແຕ່ສະຫະລັດອາເມລິກາເອງກັບສົ່ງນັກໂທດໃນປະເທດຂອງຕົນເອງທີ່ມີທັງຄະດີປຸ້ນ, ຂ້າເຈົ້າເອົາຂອງໄປປະເທດອື່ນແບບໜ້າຕາເສີຍ. ໃນນີ້ລວມມີປະເທດລາວຂອງພວກເຮົານຳ. ເຊິ່ງສຳລັບປະເທດລາວຂອງພວກເຮົານັ້ນ, ສະຫະລັດອາເມລິກາມີເປົ້າໝາຍສົ່ງເຂົ້າມາສູງເຖິງ 4,800 ກວ່າຄົນ, ທ່ານຜູ້ຊົມ. ແຕ່ອາເມລິກາກັບບໍ່ຕຳໜິຕິຕຽນຕົນເອງໃນກໍລະນີນີ້ແມ້ແຕ່ໜ້ອຍດຽວ. ນີ້ຄືມາດຕະຖານຂອງສະຫະລັດອາເມລິກາ. ຂ້າພະເຈົ້າຢາກບອກກັບບັນດາທ່ານຜູ້ຊົມວ່າ ເຫດຜົນ ແລະ ຂໍ້ອ້າງທີ່ອາເມລິກາກ່າວອ້າງມາຂ້າງເທິງນັ້ນ ມັນບໍ່ສົມເຫດບໍ່ສົມຜົນສິ້ນດີ. ເຫດຜົນທີ່ແທ້ຈິງທີ່ສະຫະລັດອາເມລິກາຈ້ອງແຕ່ຈະບຸກ ແລະ ຍຶດຄອງເວເນຊູເອລານັ້ນ ກໍເພາະວ່າ ປະເທດເວເນຊູເອລານັ້ນ ເປັນປະເທດທີ່ມີຊັບພະຍາກອນທຳມະຊາດທີ່ອຸດົມສົມບູນທີ່ສຸດໃນລາຕິນອາເມລິກາ, ໂດຍສະເພາະນ້ຳມັນສຳຮອງເປັນຕົ້ນ. ເຊິ່ງເວເນຊູເອລານັ້ນມີນ້ຳມັນສຳຮອງສູງເຖິງ 300,000 ລ້ານລ້ານບາເຣວ, ເປັນປະເທດທີ່ມີນ້ຳມັນດິບສຳຮອງເປັນອັນດັບໜຶ່ງຂອງໂລກ ແລະ ເປັນປະເທດທີ່ມີອາຍກາສທຳມະຊາດສຳຮອງເປັນອັນດັບ 10 ຂອງໂລກ. ພິເສດປະເທດເວເນຊູເອລານັ້ນ ດັນຕັ້ງຢູ່ລາຕິນອາເມລິກາ ໃກ້ກັບປະເທດສະຫະລັດອາເມລິກາອີກຕ່າງຫາກ. ເພາະສະນັ້ນ ສະຫະລັດອາເມລິກາທີ່ຜິດຫວັງຈາກອີຣານມາແລ້ວ ຈຶ່ງຈ້ອງທີ່ຈະງາບປະເທດເວເນຊູເອລາມາໂດຍຕະຫຼອດ, ທ່ານຜູ້ຊົມ. ແຕ່ຄວາມຝັນຂອງສະຫະລັດອາເມລິການັ້ນ ເບິ່ງຄືວ່າຍັງໄກເກີນຄວາມເປັນຈິງຫຼາຍ, ເພາະເວເນຊູເອລາເວລານີ້ນັ້ນ ໄດ້ເຊັນສັນຍາຮ່ວມມືທາງຍຸດທະສາດດ້ານການທະຫານກັບປະເທດອີຣານ, ຣັດເຊຍ ໄປເປັນທີ່ຮຽບຮ້ອຍແລ້ວ. ເຊິ່ງການເຊັນສັນຍາເປັນພັນທະມິດທາງການທະຫານກັບປະເທດຣັດເຊຍ ແລະ ອີຣານຂອງເວເນຊູເອລານັ້ນ ຖືເປັນກ້າງຂວາງຄໍຕອນໃຫຍ່ສຳລັບສະຫະລັດອາເມລິກາກໍວ່າໄດ້, ທ່ານຜູ້ຊົມ. ສະບາຍດີ.